ແລ້ວ. ໃນເມື່ອມີສັນຍາກ່ຽວກັບການຟື້ນຟູສັນຕິພາບ ແລະປະຕິບັດຄວາມຖືກຕ້ອງປອງດອງຊາດຢູ່ລາວແລ້ວ ເປັນຫຍັງສັນຍານັ້ນຈຶ່ງບໍ່ໄດ້ຮັບການປະຕິບັດ? ມັນຍ້ອນຫຍັງ? ອັນນີ້ແມ່ນຄຳຖາມທີ່ວ່າທົ່ວປວງຊົນຊາວລາວ ບໍ່ວ່ານ້ອຍວ່າໃຫຍ່ ບໍ່ວ່າເຖົ້າບໍ່ວ່າແກ່ ໃນເມື່ອເວົ້າເຖິງສັນຍານີ້ແລ້ວ ຈະຕ້ອງຖາມຄຳຖາມໂຕນີ້ ເປັນຫຍັງຈັ່ງບໍ່ປະຕິບັດ? ໝາຍຄວາມວ່າ ສັນຍານີ້ອາດຈະເປັນແຕ່ກົນລວງຂອງຝ່າຍໜຶ່ງ ທີ່ວ່າບໍ່ມີຄວາມຈິງໃຈຕໍ່ສັນຍາທີ່ຕົວເອງເຊັນ, ແຕ່ຝ່າຍໜຶ່ງກົງກັນຂ້າມວ່າມີແຕ່ຄວາມຈິງໃຈ, ມີຄວາມຫວັງດີ, ລວມເຖິງພະບາດສົມເດັດພະເຈົ້າມະຫາຊີວິດ ພ້ອມດ້ວຍພະຍາດຕິວົງ ຍອມສະຫຼະບັນລັງ ເພື່ອຫຍັງ? ເພື່ອໄຖ່ເອົາຄວາມຢູ່ດີມີສຸກຂອງປະຊາຊົນ, ເພື່ອໄຖ່ເອົາຄວາມຖືກຕ້ອງປອງດອງຊາດ. ພະອົງຍອມລາອອກພະລາຊະບັນລັງ ເພື່ອຜົນປະໂຫຍດຂອງຊາດ, ຂອງປະຊາຊົນ, ບັນດາຊົນຊາດຊົນເຜົ່າ ໃຫ້ມີຄວາມຖືກຕ້ອງປອງດອງກັນ. ແຕ່ຝ່າຍໜຶ່ງຊ້ຳວ່າຕຽມແຜນໄວ້ແລ້ວ ວ່າຈະເອົາລັດທິທີ່ມີກ່ຽວກັບຄ້ອນຕີເປັນສັນຍາລັກນັ້ນ ເຂົ້າມາຍຶດອຳນາດ, ເອົາສັນຍາອັນນີ້ເປັນກຸນແຈ ຫຼືວ່າເປັນດອກກະແຈສຳຄັນ ເພື່ອໄຂປະຕູເຂົ້າເຮືອນຜູ້ໃດຜູ້ໜຶ່ງ. ໄຂເຂົ້າປະຕູໄດ້ແລ້ວກໍແມ່ນເອົາແກ້ງເອົາໂຈນນັ້ນບຸກເຂົ້າໄປ, ໄປປຸ້ນ, ໄປຈີ້, ໄປຂ້າເຈົ້າຂອງເຮືອນ. ຜູ້ໃດໜີທັນກໍທັນ, ຜູ້ໃດໜີບໍ່ທັນກໍຈັບມັດເອົາໄປ. ມັນເປັນຮູບການແນວນັ້ນ. ເພາະວ່າຝ່າຍໜຶ່ງບໍ່ໄດ້ຈິງໃຈ, ຝ່າຍໜຶ່ງມັນຈິງໃຈ. ເໝືອນກັບວ່າພໍ່ແມ່ມີຄວາມຈິງໃຈກັບລູກ, ແຕ່ລູກຫັ້ນບໍ່ມີຄວາມຈິງໃຈກັບພໍ່ແມ່. ຈັ່ງຊັ້ນແຫຼະ ຄວາມຮັກໄດ້ຖືກທໍລະຍົດ, ຈັ່ງເຮັດໃຫ້ຜົນສະທ້ອນອັນນັ້ນສືບທອດມາຮອດເຊັ່ນລູກເຊັ່ນຫຼານຄູ່ມື້ນີ້. ມັນຈັ່ງມີລາວໃນລາວນອກ, ມັນຈັ່ງມີອົບພະຍົບ. ຖ້າວ່າເຮົາຖາມວ່າເປັນຫຍັງຈັ່ງມີອົບພະຍົບ? ອົບພະຍົບບໍ່ໄດ້ມີກ່ອນໜ້າວັນທີ 21 ກຸມພາ 1973. ອົບພະຍົບແມ່ນມີຫຼັງຈາກວັນທີ 2 ທັນວາ 1975. ອັນນັ້ນເປັນພະຍານຫຼັກຖານຢ່າງຊັດເຈນວ່າ ວັນທີ 2 ທັນວາ 1975 ເປັນວັນທີ່ວ່າທໍລະຍົດຕໍ່ວັນເຊັນສັນຍາວັນທີ 21 ກຸມພາ 1973 ຊຶ່ງເປັນວັນທີ່ວ່າເປັນມົງຄຸນທີ່ສຸດ, ເປັນໂອກາດດີ, ໂອກາດເງິນ, ໂອກາດທອງທີ່ສຸດຂອງປວງຊົນຊາວລາວທັງຊາດ. ນັ້ນຄືຄຳເຫັນສ່ວນໜຶ່ງຂອງທ່ານ ລາວ ຫວງລາວ ກ່ຽວກັບສັນຍາຟື້ນຟູສັນຕິພາບ ແລະປະຕິບັດຄວາມຖືກຕ້ອງປອງດອງຊາດຢູ່ລາວ ທີ່ລາວສອງຝ່າຍ ຄືຝ່າຍລັດຖະບານວຽງຈັນ ແລະຝ່າຍແນວລາວຮັກຊາດ ໄດ້ລົງນາມກັນໃນວັນທີ 21 ກຸມພາ 1973.